ນັກເລີຍພີ່ນ້ອງເອີຍ. ສະບາຍດີພີ່ນ້ອງເນາະ, ມື້ນີ້ກະພົບກັບບ່າວພອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ກະບັນຍາກາດຝົນຕົກຄືເກົ່າພີ່ນ້ອງເອີຍ, ຝົນຕົກແລ້ວກະລົມແຮງຄືເກົ່າ. ກະເປັນຕາຢ້ານຢູ່ມື້ນີ້ກະເນາະ. ເບິ່ງພີ່ນ້ອງເອີຍ, ຝົນຫາບໍ່ໄດ້ແຮງປານໃດ ແຕ່ວ່າລົມມັນແຮງເນາະ, ພັດມາທັງມາທັງມາພີ່ນ້ອງເອີຍ. ເປັນຕາຢ້ານຢູ່ເດ້ນີ້, ຖ້າວ່າມັນແຮງກວ່ານີ້ໜ້ອຍໜຶ່ງນີ້ ກະຊິພາກັນໜີເລີຍເດ້ ແຕ່ເຮືອນນີ້ເດ້, ໄປຫາລັກລີ້ເລີຍເດ້ນີ້ນະ. ເປັນຕາຢ້ານແຮງ. ເບິ່ງ ໂອ້ຍ ຟ້າຮ້ອງ ຟ້າຮ້ອງພີ່ນ້ອງເອີຍ, ເຫັນບໍ່? ໂອ້ ເປັນຕາຢ້ານຂະໜາດເລີຍ. ລູກບ່າວພອນກໍພາກັນນອນ, ຝົນຕົກ ຝົນຕົກເລີຍພາກັນນອນພີ່ນ້ອງເອີຍ. ໂອ້ ເຫັນບໍ່ ເຫັນບໍ່? ຟ້າຮ້ອງຄຶ້ມໆຢູ່. ຕອນນີ້ເມຍບ່າວພອນມາແຕ່ຫາໜໍ່ໄມ້ເນາະ, ໄດ້ປີກກ້ວຍສອງໜ່ວຍພີ່ນ້ອງເອີຍ, ເອົາມາສູ່ກິນເນາະ. ແລ້ວກະມີໜໍ່ໄມ້ ມີເຫັດ ມີຫຍັງແດ່. ໂອ້ ທ້ອງຟ້າກໍຄືວ່າແຈ້ງຢູ່ນະນີ້, ແຕ່ວ່າຟ້າຮ້ອງຢູ່ ຝົນຕົກຢູ່. ໂອ້ ຕອນນີ້ຝົນກໍລົງມາແຮງພີ່ນ້ອງເອີຍ, ລົງມາຢ່າງແຮງເລີຍນີ້. ຝົນກໍຄ່ອນກໍຊິປຽກອີກແລ້ວນີ້. ລົມພັດມາແຮງນີ້ ຈຸດນັ້ນມັນກໍຈະເປີດອອກຄືເກົ່າ ຈຸດນັ້ນ ບ່າວພອນຍັງບໍ່ໄດ້ຕອກຊ້ຳເນາະ. ໂອ້ ແຮງອີ່ຫຼີ. ຕອນນີ້ຝົນຕົກຢ່າງໜັກເລີຍພີ່ນ້ອງເອີຍ. ຂົວມາແລ້ວນີ້ ປຽກໝົດແລ້ວນີ້ ເບິ່ງ ສາດກໍປຽກໝົດແລ້ວ. ມັນມັກຈະສະມາທາງພຸ້ນພີ່ນ້ອງເອີຍ. ຕົກແຮງເນາະ ມັນກໍເລີຍສະ ແລ້ວກໍລົມກໍແຮງ ມັນກໍເລີຍພັດມາ. ມື້ຄືນນີ້ກໍຕົກ ມື້ວານນີ້ກໍຕົກພີ່ນ້ອງ. ຊ່ວງນີ້ຕົກຕະຫຼອດເນາະ. ກຳລັງຕົ້ມໜໍ່ໄມ້ພີ່ນ້ອງ. Nhớ bằng này. Nhớ bằng mà. ຍັງບໍ່ຕົ້ມໜໍ່ໄມ້ເນາະ. ເບິ່ງ ມາຜ່ອນໄປເບິ່ງ. ໂອ້ ຍັງຫຸງເຂົ້າຢູ່ພີ່ນ້ອງເອີຍ. ສຸກເຂົ້ານີ້ກະຊິຕົ້ມໜໍ່ໄມ້ຕໍ່ເນາະ. ເຮືອນຄົວກໍປຽກໝົດເລີຍ. ເອົາ ໂອເຄພີ່ນ້ອງເອີຍ ຕອນນີ້ກໍຝົນກໍຢຸດຕົກເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ລົດກໍຫຼາຍ. ຕອນນີ້ຝົນກໍຢຸດຕົກຮຽບຮ້ອຍແລ້ວພີ່ນ້ອງເນາະ. ບັນຍາກາດກະເຢັນແດ່ເນາະ ເຢັນຊຸ່ມຄືເກົ່າ. ນີ້ ຕາເວັນກໍກຳລັງຊິຕົກດິນນີ້. ເບິ່ງ ຕອນນີ້ກຳລັງຕົ້ມໜໍ່ໄມ້ເດີພີ່ນ້ອງເດີ ບໍ່ມີຫຍັງກິນເນາະ. ນີ້ ໜໍ່ໄມ້ເຕັມໝໍ້ເນາະ ໜໍ່ໄມ້ໄລ່ ແລ້ວກະມີໜໍ່ໄມ້ໄຟແດ່. ໂອເຄພີ່ນ້ອງເນາະ ສຳລັບຄລິບນີ້ບຸກຄົນກໍຊິຂໍຈົບພຽງເທົ່ານີ້ກ່ອນເນາະ. ເຈີກັນໃນຄລິບໜ້າພີ່ນ້ອງເອີຍ. ໂອເຄ ບາຍພີ່ນ້ອງ.